ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ນຳທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອາລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າປະຈຳວັນເສົາ ວັນທີ 22 ສິງຫາ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸທິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ ໃນການນຳສະເໜີຂ່າວເຊົ້າໃນມື້ນີ້. ເຈົ້າ ສະບາຍດີຕອນເຊົ້າ ພັນງາ. ສະບາຍດີຕອນເຊົ້າ. ມາພົບກັນໃນເຊົ້າມື້ນີ້ ເຖິງແມ່ນວ່າຈະເປັນເຊົ້າຂອງມື້ວັນເສົາ ເຊົ້າທີ່ຫຼາຍໆຄົນພັກຜ່ອນ, ແຕ່ວ່າເລື່ອງຂອງການຕິດຕາມຂໍ້ມູນຂ່າວສານ ຍັງຕ້ອງໄດ້ຕິດຕາມ ແລະ ກໍເຝົ້າລະວັງ, ນັ້ນກໍຄືເລື່ອງຂອງການຕິດຕາມສະພາບດິນຟ້າອາກາດ. ໃນໄລຍະນີ້ ທາງກົມອຸຕຸນິຍົມ ແລະ ອຸທົກກະສາດ ຍັງໄດ້ມີການແຈ້ງເຕືອນກ່ຽວກັບການກຽມຮັບມືກັບສະພາບນ້ຳຖ້ວມ ຫຼືວ່າສະພາບຝົນຕົກໜັກ ອາດຈະມີດິນເຊາະເຈື່ອນ ຫຼືວ່ານ້ຳຖ້ວມຂັງ, ນ້ຳຖ້ວມອັ່ງ, ລວມໄປເຖິງນ້ຳຖ້ວມຊຸ ເຈົ້າ ຈຳນວນຫຼາຍເນາະ. ສະນັ້ນຈຶ່ງມີຂ່າວອອກມາເນາະ ແລະ ລ່າສຸດນີ້ທ່ານຜູ້ຊົມ ເພິ່ນກໍມີແຈ້ງການເນາະ ກ່ຽວກັບການທີ່ຈະປ່ອຍນ້ຳຜ່ານອຸໂມງນ້ຳລົ້ນຂອງເຂື່ອນໄຟຟ້ານ້ຳປາກຊ່ອງ ຫຼືວ່າເຂື່ອນນ້ຳພາກຂອງທາງເມືອງປາກຊ່ອງ ແຂວງຈຳປາສັກ. ໂດຍການປ່ອຍນີ້ເພິ່ນບອກວ່າຈະປ່ອຍລົງສູ່ນ້ຳພາກນີ້ແມ່ນ ການປ່ອຍນ້ຳນີ້ຈະປ່ອຍສູ່ນ້ຳພາກນີ້ແມ່ນໃນມື້ວັນທີ 23 ສິງຫານີ້ເປັນຕົ້ນໄປ. ເຈົ້າ ເຊິ່ງຢູ່ທາງພາກໃຕ້ຂອງເຮົາກໍຍັງມີທາງເຊນ້ຳບັງຮຽງ ເຊິ່ງປັດຈຸບັນແມ່ນກຳລັງຢູ່ໃນລະດັບທີ່ສູງຫຼາຍ. ຖ້າວ່າຝົນຍັງຕົກຕິດຕໍ່ກັນ ເຈົ້າ ອາດຈະເຮັດໃຫ້ເກີດມີນ້ຳຖ້ວມຊຸກະທັນຫັນ. ເພາະສະນັ້ນ ປະຊາຊົນທີ່ຢູ່ຕາມເຂດແມ່ນ້ຳລຳເຊ, ເຊບັງຫຽນ ແມ່ນໃຫ້ລະວັງ ກຽມພ້ອມຮັບມືຕໍ່ສະພາບການດັ່ງກ່າວ. ເຈົ້າ, ນັ້ນກໍຄືສະພາບກຽມຮັບມືກັບສະພາບນ້ຳ, ປະລິມານນ້ຳທີ່ຈະມາໃນຈຳນວນຫຼາຍ, ໃນຂະນະດຽວກັນທີ່ຫຼາຍພື້ນທີ່ກໍຍັງຄົງຈົມຢູ່ກັບນ້ຳຈຳນວນຫຼາຍເນາະ ເຈົ້າ ເຮັດໃຫ້ມີນ້ຳຖ້ວມຢູ່ ບໍ່ວ່າຈະເປັນບັນດາເມືອງ ບັນດາແຂວງ ເຊິ່ງປະຊາຊົນທົ່ວໄປທີ່ໄດ້ຮັບຜົນກະທົບນີ້ ບັນດາທາງພາກສ່ວນທີ່ກ່ຽວຂ້ອງກໍກຳລັງເລັ່ງມືເຂົ້າໄປໃຫ້ການຊ່ວຍເຫຼືອ ແລະ ກຽມທີ່ຈະເຂົ້າສູ່ການຟື້ນຟູຫຼັງນ້ຳຫຼຸດລົງເນາະ. ພ້ອມກັບຂ່າວອື່ນໆອີກທັງພາຍໃນ ແລະ ຕ່າງປະເທດໃນການນຳສະເໜີຂ່າວເຊົ້າໃນມື້ນີ້. ມາເລີ່ມດ້ວຍຂ່າວ ທ່ານນາຍົກລັດຖະມົນຕີໄດ້ເນັ້ນໜັກຄະນະຊີ້ນຳລະດັບຊາດໃຫ້ສືບຕໍ່ໃນການເລັ່ງລັດການຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງ ໃຫ້ມີຈຸດໝາຍຫຼາຍຂຶ້ນ, ໃຫ້ມີຈຸດສຸມຫຼາຍຂຶ້ນ, ໂດຍໃຫ້ເອົາໃຈໃສ່ໃນບັນດາເປົ້າໝາຍທີ່ຍັງຖົດຖອຍ, ນັ້ນກໍຄືຄວາມຄືບໜ້າ ຫຼືວ່າມີຄວາມຄືບໜ້າຫຼ້າຊ້າ ຫຼືວ່າເປົ້າໝາຍທີ່ຍັງບໍ່ທັນມີທ່າອ່ຽງທີ່ບໍ່ສາມາດບັນລຸຕາມຄາດໝາຍ. ໃນມື້ວັນທີ 21 ສິງຫາ 2026 ນີ້ ຢູ່ທີ່ຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ມີການຈັດກອງປະຊຸມຄະນະຊີ້ນຳລະດັບຊາດ ເພື່ອຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງ ແລະ ວຽກງານອື່ນທີ່ກ່ຽວຂ້ອງປະຈຳປີ 2026. ໂດຍການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ປະທານຄະນະຊີ້ນຳລະດັບຊາດ ເພື່ອຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນກອງປະຊຸມແມ່ນໄດ້ມີການຮັບຟັງການລາຍງານເຖິງຄວາມຄືບໜ້າ, ຜົນງານທີ່ພົ້ນເດັ່ນ, ຂໍ້ຄົງຄ້າງ ແລະ ສິ່ງທ້າທາຍຕ່າງໆ ໃນການຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງ ທີ່ເປັນບຸລິມະສິດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕະຫຼອດໄລຍະທີ່ຜ່ານມາ. ການສະເໜີກ່ຽວກັບແຜນການຮ່າງບົດລາຍງານແຫ່ງຊາດແບບສະໝັກໃຈສະບັບ 4 ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງຈະນຳໄປລາຍງານຕໍ່ໃນກອງປະຊຸມເວທີການເມືອງລະດັບສູງຂອງສະຫະປະຊາຊາດໃນປີ 2027 ພ້ອມທັງໄດ້ປຶກສາຫາລືກ່ຽວກັບການໂຮມເອົາບັນດາກອງເລຂາຂອງຄະນະຊີ້ນຳລະດັບຊາດທັງສາມໜ້າວຽກເຂົ້າເປັນຄະນະດຽວກັນ ຄືຄະນະຊີ້ນຳລະດັບຊາດເພື່ອຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຫຼືວ່າ SDG, ຄະນະຊີ້ນຳລະດັບຊາດເພື່ອຈັດຕັ້ງປະຕິບັດແຜນດຳເນີນງານຂອງສະຫະປະຊາຊາດສຳລັບປະເທດດ້ອຍພັດທະນາ ແລະ ຄະນະຮັບຜິດຊອບໃນຂອບວຽກງານຂອງບັນດາປະເທດກຳລັງພັດທະນາທີ່ບໍ່ມີຊາຍແດນຕິດກັບທະເລ ເພື່ອເຮັດໃຫ້ການປະຕິບັດວຽກງານນີ້ມີຄວາມກົມກຽວ ແລະ ສອດຄ່ອງກັບການປັບປຸງກົງຈັກການຈັດຕັ້ງລັດຖະບານໃນປັດຈຸບັນ ຕາມທິດກະທັດຮັດ ໜຶ່ງໜ່ວຍງານແມ່ນໃຫ້ສາມາດປະຕິບັດໄດ້ຫຼາຍໜ້າວຽກ, ປະຢັດງົບປະມານ ແລະ ບຸກຄະລາກອນ, ສາມາດຈັດຕັ້ງປະຕິບັດໜ້າທີ່ທີ່ມີປະສິດທິພາບ ແລະ ມີປະສິດທິຜົນທີ່ວ່ອງໄວຂຶ້ນ. ແລະ ໃນໂອກາດດັ່ງກ່າວນີ້, ທ່ານ ສອນໄຊ ສີພັນດອນ ກໍໄດ້ເນັ້ນໜັກໃຫ້ເຖິງຄວາມສຳຄັນຂອງກອງປະຊຸມໃນຄັ້ງນີ້ ແລະ ກໍໃຫ້ທິດຊີ້ນຳຕໍ່ກັບບາງວຽກງານທີ່ສຳຄັນ, ເປັນຕົ້ນກໍແມ່ນໃຫ້ສືບຕໍ່ໃນການເລັ່ງໃສ່ການຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງໃຫ້ມີຈຸດສຸມຫຼາຍຂຶ້ນ, ໂດຍໃຫ້ເອົາໃຈໃສ່ເປົ້າໝາຍທີ່ຍັງຖົດຖອຍ, ມີຄວາມຄືບໜ້າທີ່ຫຼ້າຊ້າ ຫຼືວ່າມີເປົ້າໝາຍທີ່ຍັງມີທ່າອ່ຽງທີ່ບໍ່ສາມາດບັນລຸໄດ້ຕາມຄາດໝາຍ. ບັນດາກະຊວງ, ຂະແໜງການຄວນມີການກຳນົດບັນດາໜ້າວຽກ ແລະ ເປົ້າໝາຍທີ່ຊັດເຈນ ເພື່ອເປັນການຮັບປະກັນຄວາມເປັນເອກະພາບກັນໃນການຈັດຕັ້ງປະຕິບັດ, ຫັນໄປສູ່ຄວາມທັນສະໄໝ, ສ້າງຖານຂໍ້ມູນໃຫ້ມີຄວາມເປັນລະບົບໃນການຕິດຕາມ ແລະ ກໍປະເມີນຜົນທີ່ເຂັ້ມແຂງ ເພື່ອເປັນບ່ອນອີງພື້ນຖານໃນການຕັດສິນບັນຫາ ແລະ ການວາງນະໂຍບາຍໃນຕໍ່ໜ້າ, ພ້ອມທັງສືບຕໍ່ໃຫ້ມີກົນໄກການປະສານງານ ແລະ ການແບ່ງໜ້າທີ່ຂອງບັນດາກອງເລຂາ, ຂະແໜງການຢ່າງລົງລຽນ ແລະ ບໍ່ຊ້ຳຊ້ອນກັນ. ພ້ອມດຽວກັນນັ້ນ, ໃນເດືອນພະຈິກຂອງປີ 2026 ນີ້ ຍັງເປັນຂີດໝາຍອັນສຳຄັນໜຶ່ງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍຄືການຈະຖືກຮັບຮອງຈາກອົງການສະຫະປະຊາຊາດ ໃນການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ, ເຊິ່ງເປັນບາດກ້າວທີ່ສຳຄັນໃນການຂ້າມຜ່ານໄປສູ່ໄລຍະແຫ່ງການພັດທະນາໃໝ່ທີ່ມີຄຸນນະພາບ ແລະ ຄວາມຍືນຍົງ, ພ້ອມທັງສາມາດຮັບປະກັນຜົນສຳເລັດ ແລະ ຄວາມຄືບໜ້າໃນທຸກດ້ານ. ສະມາຊິກພັກຮາກຖານ ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ໄດ້ພ້ອມກັນຮັບຟັງການເຜີຍແຜ່ເຊື່ອມຊຶມກົດລະບຽບຂອງພັກປະຊາຊົນປະຕິວັດລາວ ສະໄໝທີ 12. ການເຜີຍແຜ່ແມ່ນໄດ້ມີຂຶ້ນໃນມື້ວັນທີ 21 ສິງຫານີ້ ຢູ່ທີ່ໂຮງຮຽນມັດທະຍົມສົມບູນວຽງຈັນ, ໂດຍການເປັນປະທານ ແລະ ເຜີຍແຜ່ເອກະສານຂອງສະຫາຍ ທະນົງໄຊ ຄຸດໄພທູນ ກຳມະການສຳຮອງສູນກາງພັກ, ຄະນະປະຈຳພັກ, ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ, ໂດຍມີບັນດາສະຫາຍເລຂາໜ່ວຍພັກ, ສະມາຊິກພັກເຂົ້າຮ່ວມ. ໃນການເຜີຍແຜ່ຄັ້ງນີ້ກໍເພື່ອໃຫ້ສະມາຊິກພັກໄດ້ຮັບຮູ້ວ່າ ພັກປະຊາຊົນປະຕິວັດລາວແມ່ນພັກທີ່ຍຶດໝັ້ນລັດທິມາກເລນິນ, ແນວຄິດໄກສອນ ພົມວິຫານ ແລະ ມູນເຊື້ອອັນດີງາມຂອງພັກ, ເປັນພື້ນຖານແນວຄິດທິດສະດີຂອງພັກ, ເປັນເຂັມຊີ້ທິດໃຫ້ແກ່ການຈັດຕັ້ງ ແລະ ການເຄື່ອນໄຫວຂອງພັກ. ພ້ອມກັນນັ້ນກໍຮັບຮອງເອົາສິ່ງຍອດຍິ່ງ, ຄວາມກ້າວໜ້າທາງດ້ານວິທະຍາສາດ, ອາລິຍະທຳອັນກ້າວໜ້າຂອງມວນມະນຸດ, ໝູນໃຊ້ບົດຮຽນຂອງຕ່າງປະເທດໃຫ້ແທດເໝາະກັບພຶດຕິກຳ ແລະ ເງື່ອນໄຂຕົວຈິງຂອງປະເທດເຮົາ, ເສີມຂະຫຍາຍມູນເຊື້ອອັນດີງາມຂອງຊາດ, ນ້ຳໃຈສາມັກຄີເປັນປຶກແຜ່ນຂອງທົ່ວປວງຊົນລາວທັງຊາດ. ທົບທວນລັດທິຮັກຊາດອັນແທ້ຈິງກັບລັດທິສາກົນອັນຜ່ອງໃສຂອງຊົນຊັ້ນກຳມະກອນ ເພື່ອກຳນົດແນວທາງແຜນນະໂຍບາຍຂອງພັກ, ຍົກສູງຄວາມສາມາດ ແລະ ຄຸນນະພາບຂອງການນຳພາຂອງພັກ, ຕ້ານແນວຄິດ ແລະ ການກະທຳຫຼາຍເຄົ້າ, ຫຼາຍພັກການເມືອງ, ຕ້ານລັດທິເອກະຊົນ, ລັດທິຄຳພີຕາຍຕົວ ແລະ ລັດທິສວຍໂອກາດໃນທຸກຮູບແບບ. ພັກປະຊາຊົນປະຕິວັດລາວເປັນພັກກຳອຳນາດ, ເປັນແກນນຳໃນລະບົບການເມືອງຂອງລະບອບປະຊາທິປະໄຕປະຊາຊົນ, ນຳພາປະຊາຊົນບັນດາເຜົ່າປະຕິບັດສອງໜ້າທີ່ຍຸດທະສາດ ກໍຄື ປົກປັກຮັກສາປະເທດຊາດ ແລະ ກໍ່ສ້າງລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມ. ຜົນງານໃຫຍ່ຫຼວງອັນທີ່ພົ້ນເດັ່ນໃນໄລຍະໃໝ່ນີ້ ແມ່ນພັກໄດ້ມີຄວາມສະດຸ້ງໄວ, ຫັນປ່ຽນໃໝ່ໃນການນຳພາຂອງຕົນໃຫ້ສອດຄ່ອງກັບສະພາບຄວາມເປັນຈິງຂອງປະເທດຊາດ ແລະ ສາກົນ, ດ້ວຍການວາງແນວທາງປ່ຽນແປງໃໝ່ຮອບດ້ານ, ມີຫຼັກການຂອງພັກ, ເຊິ່ງສາມາດປົກປັກຮັກສາຄວາມເປັນເອກະລາດ, ອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງປະເທດຊາດໄວ້ໄດ້ຢ່າງໝັ້ນຄົງ. ເສດຖະກິດສັງຄົມມີການຂະຫຍາຍຕົວຢ່າງຕໍ່ເນື່ອງ ຕາມທິດຫັນເປັນອຸດສາຫະກຳ, ຫັນເປັນທັນສະໄໝ ແລະ ສິດເປັນເຈົ້າຂອງປະຊາຊົນລາວບັນດາເຜົ່າ ໄດ້ຮັບການເສີມຂະຫຍາຍ ແລະ ເປີດກວ້າງອອກໃນສັງຄົມ. ຄວາມສາມັກຄີເປັນເອກະພາບພາຍໃນພັກ. ສຳລັບກົດລະບຽບຂອງພັກປະຊາຊົນປະຕິວັດລາວສະໄໝທີ 12 ປະກອບມີ 15 ໝວດ ແລະ 64 ມາດຕາ. ອົງການໄອຍະການປະຊາຊົນສູງສຸດໄດ້ຈັດກອງປະຊຸມລະດົມຄຳເຫັນຕໍ່ເອກະສານສຳຄັນສາມສະບັບ ກ່ຽວກັບກົນໄກປະສານງານ ແລະ ການຕິດຕາມກວດກາດຳເນີນຄະດີແພ່ງຂອງອົງການໄອຍະການປະຊາຊົນສູງສຸດ ເພື່ອປັບປຸງເນື້ອໃນໃຫ້ສົມບູນ, ສອດຄ່ອງກັບກົດໝາຍສະບັບປັບປຸງປີ 2024 ແລະ ສາມາດນຳໄປຈັດຕັ້ງປະຕິບັດໄດ້ຢ່າງຖືກຕ້ອງ ແລະ ເປັນເອກະພາບໃນຂອບເຂດທົ່ວປະເທດ. ກອງປະຊຸມພາຍໃຕ້ການເປັນປະທານຂອງທ່ານ ຄຳເພັດ ສົມວໍລະຈິດ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ສຳລັບເອກະສານສາມສະບັບທີ່ນຳມາປຶກສາຫາລື ປະກອບດ້ວຍຮ່າງບົດຄົ້ນຄວ້າວິທະຍາສາດຫົວຂໍ້ ການຕິດຕາມກວດກາການດຳເນີນຄະດີແພ່ງຂອງອົງການໄອຍະການປະຊາຊົນສູງສຸດ, ຮ່າງຄຳແນະນຳຂອງຫົວໜ້າອົງການໄອຍະການປະຊາຊົນສູງສຸດ ວ່າດ້ວຍການຈັດຕັ້ງປະຕິບັດມາດຕາ 54, 55 ແລະ 56 ຂອງກົດໝາຍວ່າດ້ວຍອົງການໄອຍະການປະຊາຊົນ ສະບັບປັບປຸງປີ 2024 ແລະ ຮ່າງຄຳແນະນຳຮ່ວມລະຫວ່າງອົງການໄອຍະການປະຊາຊົນກັບສານປະຊາຊົນ ເພື່ອປ່ຽນແທນຄຳແນະນຳຮ່ວມສະບັບເລກທີ 011/ອອປສ.ສປສສ ລົງວັນທີ 12 ມັງກອນ 2017. ກອງປະຊຸມຜູ້ເຂົ້າຮ່ວມໄດ້ສຸມໃສ່ປະກອບຄຳເຫັນຕໍ່ພື້ນຖານທາງທິດສະດີ, ພື້ນຖານກົດໝາຍ ແລະ ສະພາບການປະຕິບັດ, ການກຳນົດຄວາມໝາຍ, ຫຼັກຈຳແນກ, ເງື່ອນໄຂ ແລະ ຂອບເຂດຂອງຄະດີທີ່ພົວພັນເຖິງຜົນປະໂຫຍດຂອງລັດ, ຜົນປະໂຫຍດລວມໝູ່, ຜົນປະໂຫຍດຂອງສັງຄົມ, ສິດ ແລະ ຜົນປະໂຫຍດອັນຊອບທຳຂອງເດັກ ແລະ ບຸກຄົນທີ່ບໍ່ມີຄວາມສາມາດທາງດ້ານການປະພຶດ. ພ້ອມກັນນັ້ນ, ກອງປະຊຸມຍັງໄດ້ປຶກສາຫາລືກ່ຽວກັບຖານະຂອງຄະດີ, ສິດ ແລະ ໜ້າທີ່, ຮູບການເຂົ້າຮ່ວມຂອງອົງການໄອຍະການປະຊາຊົນ, ການສົ່ງຮັບສຳນວນ, ການຄົ້ນຄວ້າສຳນວນ, ການກະກຽມຄຳຖະແຫຼງ, ການຮ້ອງຟ້ອງ, ການຄັດຄ້ານ ແລະ ການຕິດຕາມຜົນຄະດີ, ລວມເຖິງກົນໄກປະສານງານລະຫວ່າງອົງການໄອຍະການປະຊາຊົນກັບສານປະຊາຊົນໃຫ້ຈະແຈ້ງ, ສອດຄ່ອງ, ບໍ່ຊ້ຳຊ້ອນ ແລະ ບໍ່ກະທົບຕໍ່ຄວາມເປັນເອກະລາດໃນການພິຈາລະນາຄະດີຂອງສານ, ເພື່ອເປັນພື້ນຖານສະເໜີສ້າງມະຕິຕີຄວາມໝາຍຂອງກົດໝາຍໂດຍສະພາແຫ່ງຊາດ, ຄຳແນະນຳ, ຄຳແນະນຳລວມ, ຄູ່ມື, ຂັ້ນຕອນ, ມາດຕະຖານ ແລະ ແບບພິມຈຳເປັນ. ສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ມີການປະດັບຫຼຽນຊາວໜຸ່ມຕະລຸມບອນ ແລະ ໃບຍ້ອງຍໍໃຫ້ກັບທາງຄະນະນຳພາ, ຄູຝຶກ ແລະ ນັກກິລາທີມຊາດລາວ ທີ່ໄດ້ສຳເລັດການເຂົ້າຮ່ວມການແຂ່ງຂັນງານມະຫະກຳກິລາຊີເກມຄັ້ງທີ 33 ແລະ ພາລາເກມຄັ້ງທີ 13 ທີ່ລາຊະອານາຈັກໄທ, ພ້ອມກັບງານມະຫະກຳກິລາບານເຕະນັກສຶກສາສາກົນຄັ້ງທີ 1 ເຊິ່ງໄດ້ຈັດຂຶ້ນຢູ່ທີ່ນະຄອນໂຮຈິມິນ ສາທາລະນະລັດສັງຄົມນິຍົມຫວຽດນາມ. ໂດຍອີງຕາມການຄົ້ນຄວ້ານຳສະເໜີຂອງກົມຈັດຕັ້ງ ແລະ ຫ້ອງການຂອງທາງສູນກາງຊາວໜຸ່ມປະຊາຊົນປະຕິວັດລາວ, ຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ມີການຕົກລົງມອບຫຼຽນຊາວໜຸ່ມຕະລຸມບອນໃຫ້ແກ່ນັກກິລາເປຕັງທີມຊາດລາວ ທີ່ມີຜົນງານດີເດັ່ນໃນການສ້າງຊື່ສຽງໃຫ້ແກ່ປະເທດຊາດ, ສາມາດຍາດຫຼຽນຄຳໃນການແຂ່ງຂັນໃນງານມະຫະກຳກິລາຊີເກມຄັ້ງທີ 33 ທີ່ລາຊະອານາຈັກໄທ ກໍຄື ທ່ານນາງ ໂບວິລັກ ເທບພະກັນ, ທ່ານ ບຸດຕາ ເນີດສະຫວາດ ແລະ ນາງ ນ້ອຍ ມະນີທອນ, ນາງ ມະນີວັນ ສຸລິຍາ. ພ້ອມດຽວກັນນີ້ກໍຍັງໄດ້ມອບໃບຍ້ອງຍໍໃຫ້ກັບທາງຫົວໜ້າຄູຝຶກ ພ້ອມທັງຜູ້ຊ່ວຍຄູຝຶກ ແລະ ນັກກິລາບານເຕະທີມຊາດລາວ ທີ່ໄດ້ເຂົ້າຮ່ວມໃນການແຂ່ງຂັນກິລາບານເຕະນັກສຶກສາສາກົນຄັ້ງທີ 1 ທີ່ນະຄອນໂຮຈິມິນ ສາທາລະນະລັດສັງຄົມນິຍົມຫວຽດນາມ. ໃນໂອກາດດັ່ງກ່າວນີ້, ຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ກໍໄດ້ຕົກລົງມອບຫຼຽນຊາວໜຸ່ມຕະລຸມບອນໃຫ້ແກ່ນັກກິລາຍິງ ໂດຍແມ່ນນັກກິລາຍິງປືນຄົນພິການທີມຊາດລາວ ທີ່ມີຜົນງານດີເດັ່ນໃນການສ້າງຊື່ສຽງໃຫ້ແກ່ປະເທດຊາດ, ສາມາດຍາດເອົາຫຼຽນຄຳໃນການແຂ່ງຂັນງານມະຫະກຳກິລາພາລາເກມຄັ້ງທີ 13 ທີ່ລາຊະອານາຈັກໄທ ກໍຄື ທ່ານ ໄຊສະຫວັນ ມະຫາໄຊ, ທ່ານ ສະເຫຼີມໄຊ ໄຊຍະສິດ. ພ້ອມດຽວກັນນັ້ນກໍຍັງໄດ້ມີການມອບໃບຍ້ອງຍໍໃຫ້ແກ່ຫົວໜ້າຄະນະຄູຝຶກ ແລະ ນັກກິລາຄົນພິການທີມຊາດລາວ ເຊັ່ນ ກິລາແລ່ນ ແລະ ລານຄົນພິການທີມຊາດລາວ, ກິລາຍິງປືນ, ກິລາເທັນນິດ ແລະ ກິລາໂກນບານ, ພ້ອມດ້ວຍກິລາບານບ້ວງລໍ້ເລື່ອນ, ກິລາຟັນດາບ, ຍົກນ້ຳໜັກ ແລະ ກິລາບານເຕະຄົນພິການ. ໃຫ້ກຽດມອບໂດຍແມ່ນທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ. ໄດ້ມີພິທີປະກາດສ້າງຕັ້ງຕາແສງວັງຊາຍ ເມືອງໄຊເສດຖາ ນະຄອນຫຼວງວຽງຈັນຂຶ້ນ ໃນຄ່ຳວັນທີ 20 ສິງຫາ 2026 ຢູ່ທີ່ຕາແສງວັງຊາຍ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ໂດຍການເປັນກຽດເຂົ້າຮ່ວມຂອງທ່ານ ພົງສະຫວັນ ສິລິພັນ ກຳມະການປະຈຳພັກ, ປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ທ່ານນາງ ບົວວອນ ສຸກລາແສງ ເລຂາຄະນະພັກເມືອງໄຊເສດຖາ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ໃນພິທີ, ທ່ານ ກຸມພາວາ ຈຳປາສຸກ ປະທານຄະນະກຳມະການປົກຄອງເມືອງໄຊເສດຖາ ໄດ້ໃຫ້ຮູ້ວ່າ ຕາແສງວັງຊາຍ ເປັນຕາແສງໜຶ່ງໃນສີ່ຕາແສງທີ່ຂຶ້ນກັບເມືອງໄຊເສດຖາ ນະຄອນຫຼວງວຽງຈັນ, ຕັ້ງຢູ່ເຂດເທດສະບານເມືອງ, ປະກອບມີ 11 ບ້ານ, ລວມມີບ້ານຈອມມະນີ, ໂພນພະເນົາ, ຮ່ອງສຸພາບ, ໂນນສະຫວັນ, ໜອງໜ່ຽງ, ໂນນສະຫງ່າ, ອາມອນ, ແສງສະຫວ່າງ, ຊຳເຄ້, ວັງຊາຍ ແລະ ບ້ານໂນນສະຫວັນ. ຕາແສງວັງຊາຍມີເນື້ອທີ່ທັງໝົດ 16 ກິໂລຕາແມັດ, ມີພົນລະເມືອງ 34 ພັນກວ່າຄົນ, 7 ພັນກວ່າຄອບຄົວ, ອາຊີບສ່ວນໃຫຍ່ແມ່ນພະນັກງານ, ນັກທຸລະກິດ ແລະ ຊາວຄ້າຂາຍ. ການສ້າງຕັ້ງຕາແສງວັງຊາຍໃນຄັ້ງນີ້ ບໍ່ພຽງແຕ່ເປັນການຈັດຕັ້ງປະຕິບັດຕາມລະບຽບການເທົ່ານັ້ນ, ແຕ່ຍັງເປັນການຍົກລະດັບການບໍລິຫານລັດໃຫ້ໃກ້ຊິດກັບປະຊາຊົນ ເພື່ອປະສິດທິພາບໃນການພັດທະນາເສດຖະກິດສັງຄົມໃຫ້ກ້າວໄປສູ່ຄວາມທັນສະໄໝ ແລະ ຍືນຍົງ. ໃນພິທີຍັງໄດ້ມອບມະຕິຕົກລົງຈາກອົງການປົກຄອງເມືອງໄຊເສດຖາ ມອບໃຫ້ຄະນະບໍລິຫານງານຕາແສງວັງຊາຍ ແລະ ໄດ້ມອບໃບຍ້ອງຍໍໃຫ້ອົງການປົກຄອງບ້ານ 11 ບ້ານ ທີ່ຂຶ້ນກັບຕາແສງວັງຊາຍ ແລະ ຜູ້ໃຫ້ການສະໜັບສະໜູນ. ຈາກນັ້ນກໍໄດ້ຮັບຟັງການໂອ້ລົມໃຫ້ທິດຊີ້ນຳຈາກທ່ານ ພົງສະຫວັນ ສິລິພັນ ເພື່ອເປັນທິດທາງທີ່ດີໃນການຈັດຕັ້ງປະຕິບັດວຽກງານຕ່າງໆຂອງຕາແສງວັງຊາຍ ແລະ 11 ບ້ານທີ່ຂຶ້ນກັບຕາແສງວັງຊາຍ, ພ້ອມກັນພັດທະນາເສດຖະກິດສັງຄົມ, ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນນັບມື້ນັບມີບາດກ້າວຂະຫຍາຍຕົວຂຶ້ນ. ໃນຕອນທ້າຍຂອງພິທີ, ການນຳນະຄອນຫຼວງ, ເມືອງ ແລະ ຜູ້ເຂົ້າຮ່ວມ ກໍໄດ້ຮ່ວມກັນເປີດປ້າຍ ພ້ອມທັງລັ່ນຄ້ອງເກົ້າບາດ ເພື່ອເປັນສິລິມຸງຄຸນໃນງານ ແລະ ຢ້ຽມຊົມສະຖານທີ່ເຮັດວຽກຂອງຕາແສງວັງຊາຍຕື່ມອີກ. ມະຫາວິທະຍາໄລວິທະຍາສາດສຸຂະພາບ ໄດ້ມີການຈັດກອງປະຊຸມການສົ່ງເສີມຄວາມຮູ້ທາງດ້ານສຸຂະພາບຈິດໃຫ້ແກ່ບຸກຄະລາກອນການແພດໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ກອງປະຊຸມໃນຄັ້ງນີ້ແມ່ນໂດຍການເປັນປະທານຂອງສາດສະດາຈານປະລິນຍາເອກ ດຣ. ໄມຟອງ ໄມຊາຍ ຜູ້ອຳນວຍການມະຫາວິທະຍາໄລວິທະຍາສາດສຸຂະພາບ. ກອງປະຊຸມໃນຄັ້ງນີ້ແມ່ນຈັດຂຶ້ນໂດຍພາຍໃຕ້ການສະໜັບສະໜູນຈາກທາງບໍລິສັດຢາ ວີອີ ແລະ ມີຜູ້ເຂົ້າຮ່ວມທີ່ມາຈາກຫຼາຍພາກສ່ວນເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ແມ່ນກໍເພື່ອສົ່ງເສີມຄວາມຮູ້ຄວາມເຂົ້າໃຈ ແລະ ທັກສະພື້ນຖານທາງດ້ານສຸຂະພາບຈິດ ໃຫ້ແກ່ບຸກຄະລາກອນການແພດ ເພື່ອໃຫ້ສາມາດຮູ້ຈັກກັບບັນຫາສຸຂະພາບຈິດ, ປະເມີນອາການເບື້ອງຕົ້ນ, ໃຫ້ຄຳແນະນຳ ແລະ ສົ່ງຕໍ່ຜູ້ປ່ວຍໄປຮັບການດູແລຈາກຜູ້ຊ່ຽວຊານຢ່າງເໝາະສົມ. ໃນໂອກາດດັ່ງກ່າວນີ້, ບັນດາຜູ້ຊ່ຽວຊານທາງດ້ານສຸຂະພາບຈິດກໍໄດ້ນຳສະເໜີ ແລະ ແລກປ່ຽນຄວາມຮູ້ໃນຫຼາຍຫົວຂໍ້ທີ່ສຳຄັນ ເຊັ່ນ ສະຖານະການສຸຂະພາບຈິດໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ວຽກງານຂອງການບໍລິການສຸຂະພາບຈິດ ແລະ ການພັດທະນາວຽກງານຈາກອະດີດເຖິງປັດຈຸບັນ, ສຸຂະພາບຈິດໃນໄວເດັກ ແລະ ໄວລຸ້ນ, ກຸ່ມພະຍາດທາງອາລົມ, ກຸ່ມພະຍາດວິຕົກກັງວົນ, ຮູບແບບອາການຂອງພະຍາດຈິດ, ບັນຫາຈາກການນຳໃຊ້ສານເສບຕິດ ແລະ ການບຳບັດທາງຈິດດ້ວຍການໂອ້ລົມ. ໃນວັນທີ 20 ສິງຫາ 2026 ທີ່ຜ່ານມາ ທີ່ວັດໜອງແສງສຸວັນນະນາຄາລາມ ບ້ານນາໄຮ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ມີພິທີຖວາຍປັດໄຈທຳບຸນຈຳນວນ 1 ລ້ານບາດ ເຂົ້າໃນໂຄງການກໍ່ສ້າງອົງພະຍາສີສັດຕະນາກ. ໂດຍໃຫ້ກຽດກ່າວຮັບຂອງພະອາຈານປະລິນຍາເອກ ພວງປະເສີດ ພົມມາວົງ ປະທານຝ່າຍສົງ ໃນໂຄງການປະຕິສັງຂອນ ແລະ ພັດທະນາວັດເກົ່າ, ທັງເປັນປະທານໂຄງການສ້າງພະຍາສີສັດຕະນາກ ວັດໜອງແສງສຸວັນນະຄາລາມ ຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທ່ານ ຫຽມ ພົມມະຈັນ ປະທານຝ່າຍຄາລະວາດ ພ້ອມດ້ວຍຄະນະກຳມະການທີ່ກ່ຽວຂ້ອງ. ປັດໄຈຈຳນວນດັ່ງກ່າວ ແມ່ນການຮວບຮວມດ້ວຍຈິດສັດທາອັນບໍລິສຸດຂອງຄອບຄົວຜູ້ໃຈບຸນທີ່ບໍ່ປະສົງອອກນາມ, ດ້ວຍຄວາມເຫຼື້ອມໃສສັດທາຢ່າງແຮງກ້າຕໍ່ອົງພະຍານາກ. ໂຄງການກໍ່ສ້າງພະຍາສີສັດຕະນາກ ແມ່ນດຳເນີນພາຍໃຕ້ການຊີ້ນຳຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍອີງໃສ່ຄວາມເຊື່ອ ແລະ ວັດທະນະທຳດັ້ງເດີມຂອງປວງຊົນລາວ ທີ່ຖືວ່າພະຍານາກຄືເຈົ້າແຫ່ງສາຍນ້ຳ, ຜູ້ປົກປັກຮັກສາຜືນແຜ່ນດິນ, ບັນດານຄວາມອຸດົມສົມບູນ ແລະ ເປັນຜູ້ປົກປັກຄຸ້ມຄອງພະພຸດທະສາສະໜາຫຼາຍຍຸກຫຼາຍສະໄໝ, ເພື່ອສ້າງໃຫ້ເປັນສັນຍະລັກ ແລະ ມິ່ງຂວັນທາງຈິດໃຈຂອງຊາດ. ຈຸດນີ້ທີ່ຈິງມັນກໍເປັນວັດເກົ່າ, ມັນບໍ່ທັນມີຫຍັງດອກ, ແຕ່ກີ້ເປັນວັດເກົ່າ ແລ້ວມັນຢູ່ກັບສູນດາວທຽມນີ້ ຂອງວັດ ແມ່ນແຫຼະ ວັດນາໄຮ ເມືອງຫາດຊາຍຟອງ ພວກເຮົານີ້ແຫຼະ ຢູ່ທາງແຄມຂອງນີ້ນັ້ນນະ. ຕິດກັບແຄມຂອງອີກ. ແມ່ນ ຕິດແຄມຂອງ ເພາະວ່ານີ້ ນາກນີ້ພວກເຮົາຕັ້ງຂຶ້ນແລ້ວ ມັນເຂົ້າຂົວມິດຕະພາບແລ້ວຈະເຫັນເລີຍ ເພາະມັນສູງນີ້ ນັບທັງພື້ນພ້ອມນີ້ຈະເປັນ 25 ແມັດ. ຄະນະກຳມະການພວກເຮົາ ນອກຈາກຄະນະກຳມະການໃຫຍ່ຂອງອົງການພຸດທະສາສະໜາສຳພັນ ທັງອົງການ ຄືອົງປະທານເພິ່ນເປັນຜູ້ແຕ່ງຕັ້ງແລ້ວ, ພວກເຮົາກໍມີຄະນະກຳມະການລະດົມທຶນ ຊຶ່ງປະກອບສ່ວນ ຂອງຕາງໜ້າຄະນະກຳມະການສູນກາງແນວພວກເຮົາຢູ່ຕ່າງປະເທດ ແລ້ວກໍມີຄົນລາວຢູ່ຕ່າງປະເທດ ເຂົ້າມາໃນຄະນະລະດົມທຶນອັນນີ້ ກໍຖືວ່າໂຄງການນີ້ເປັນໂຄງການຂອງຄົນລາວ ບໍ່ແມ່ນສະເພາະແຕ່ຢູ່ປະເທດ ຢູ່ທົ່ວໂລກ ໃຫ້ມີສ່ວນຮ່ວມນຳກັນໝົດ. ທ່ານຍັງໄດ້ກ່າວຕື່ມວ່າ ໂຄງການດັ່ງກ່າວບໍ່ໄດ້ມີງົບປະມານສະເພາະ, ແຕ່ເປັນການເປີດກວ້າງໃຫ້ພຸດທະສາສະນິກະຊົນ ແລະ ມວນຊົນຜູ້ມີຈິດໃຈສັດທາທັງພາຍໃນ ແລະ ຕ່າງປະເທດ ໄດ້ຮ່ວມກັນປະກອບສ່ວນສ້າງສາຕາມກຳລັງສັດທາ, ເຊິ່ງຕະຫຼອດໄລຍະຜ່ານມາກໍໄດ້ຮັບການຮ່ວມມື ແລະ ສົມທົບທຶນເຂົ້າມາຢ່າງຕໍ່ເນື່ອງ. ທ່ານຜູ້ຊົມທີ່ເຄົາລົບ, ໃນໄລຍະນີ້ຕ້ອງໄດ້ຕິດຕາມຂ່າວພະຍາກອນອາກາດເປັນປະຈຳທຸກວັນ, ເອີ້ນວ່າຕ້ອງຕິດຕາມເປັນລາຍຊົ່ວໂມງກໍວ່າໄດ້ ເຈົ້າ ສຳລັບທາງເບື້ອງຂອງພາກໃຕ້ ເພາະວ່າມີແຈ້ງເຕືອນອອກມາເນາະ. ລ່າສຸດນີ້ທ່ານຜູ້ຊົມ, ອັນນີ້ແມ່ນເປັນການແຈ້ງເຕືອນກ່ຽວກັບການປ່ອຍນ້ຳຜ່ານອຸໂມງນ້ຳລົ້ນຂອງເຂື່ອນໄຟຟ້ານ້ຳປາກຊ່ອງ ຫຼືວ່າເຂື່ອນນ້ຳພາກຂອງທາງເມືອງປາກຊ່ອງ ແຂວງຈຳປາສັກ. ຫ້ອງວ່າການປົກຄອງຂອງເມືອງປາກຊ່ອງ ຂໍຖືເປັນກຽດແຈ້ງມາຍັງທຸກພາກສ່ວນ ເພື່ອໃຫ້ຮັບຊາບນຳກັນວ່າ ໃນໄລຍະທີ່ຜ່ານມານີ້ໄດ້ເກີດມີຝົນຕົກຢູ່ໃນລະດັບປານກາງຫາຕົກໜັກໃນຂອບເຂດພື້ນທີ່ອ່າງເກັບນ້ຳເຂື່ອນນ້ຳປາ ແລະ ນ້ຳພາກ, ເຊິ່ງໄດ້ເຮັດໃຫ້ລະດັບນ້ຳໜ້າອ່າງນັ້ນເພີ່ມຂຶ້ນໄວ ແລະ ທາງກົມອຸຕຸນິຍົມ ແລະ ອຸທົກກະສາດເອງ ເພິ່ນກໍໄດ້ມີການແຈ້ງການວ່າຈະມີຝົນຕົກໜັກສືບຕໍ່ ຕິດຕໍ່ກັນຫຼາຍວັນ ທີ່ອາດຈະເກີດຂຶ້ນນີ້ເນາະ, ເຊິ່ງທາງຄະນະຮັບຜິດຊອບຂອງທາງໂຄງການນີ້ ເພິ່ນກໍໄດ້ມີການປະເມີນ ແລະ ກໍຄາດວ່າລະດັບນ້ຳແມ່ນຈະເຕັມອ່າງ ກໍຄືເຕັມຄວາມຈຸຂອງອ່າງ. ສະນັ້ນ ບໍລິສັດເຂື່ອນໄຟຟ້ານ້ຳປາກຊ່ອງ ຈຶ່ງຈະມີການປ່ອຍນ້ຳຜ່ານອຸໂມງນ້ຳລົ້ນຂອງເຂື່ອນນ້ຳພາກປະມານ 50 ເຖິງ 100 ແມັດກ້ອນຕໍ່ວິນາທີ ລົງສູ່ນ້ຳພາກ ນັບຕັ້ງແຕ່ວັນທີ 23 ສິງຫາ 2026 ນີ້ເປັນຕົ້ນໄປ ຈົນກວ່າວ່າລະດັບນ້ຳໜ້າອ່າງນັ້ນຈະຫຼຸດລົງເປັນປົກກະຕິ. ເຈົ້າ ທ່ານຜູ້ຊົມ, ເພາະສະນັ້ນຈຶ່ງໄດ້ມອບໃຫ້ຄະນະກຳມະການປົກຄອງຕາແສງ ປະສານສົມທົບກັບອົງການປົກຄອງບ້ານທີ່ຢູ່ເຂດໃກ້ຄຽງ ຈົ່ງໄດ້ແຈ້ງເຖິງພໍ່ແມ່ປະຊາຊົນທີ່ອາໄສຢູ່ຕາມພື້ນທີ່ດ້ານລຸ່ມອ່າງເກັບນ້ຳ ໃຫ້ໄດ້ຮັບຊາບຢ່າງທົ່ວເຖິງ ເພື່ອເຝົ້າລະວັງນ້ຳໄຫຼນອງ ແລະ ນ້ຳຖ້ວມຂັງ ຫຼື ຍົກຍ້າຍຂຶ້ນບ່ອນທີ່ປອດໄພລ່ວງໜ້າເນາະທ່ານຜູ້ຊົມ. ດັ່ງນັ້ນຈຶ່ງໄດ້ແຈ້ງມາຍັງພາກສ່ວນ ທຸກທ່ານຈົ່ງຮັບຊາບ ແລະ ພ້ອມກັນຈັດຕັ້ງປະຕິບັດເພື່ອຮັບປະກັນຄວາມປອດໄພ ແລະ ສະຫງົບ. ນອກຈາກທາງເມືອງປາກຊ່ອງ ທ່ານຜູ້ຊົມ, ຢູ່ທີ່ນ້ຳເຊບັ້ງຫຽນກໍລົ້ນຕະລິ່ງຖ້ວມບ້ານເຮືອນປະຊາຊົນຢູ່ທີ່ເມືອງສອງຄອນ. ໃນຕອນເຊົ້າຂອງວັນທີ 21 ສິງຫາ 2026 ທ່ານຜູ້ຊົມ, ກໍຄືມື້ວານນີ້ ສະຖານະການນ້ຳເຊບັ້ງຫຽນໃນເຂດເມືອງສອງຄອນ ແຂວງສະຫວັນນະເຂດ ເລີ່ມມີຄວາມໜ້າເປັນຫ່ວງຢ່າງຫຼວງຫຼາຍ, ໂດຍຫຼາຍພື້ນທີ່ໄດ້ພົບວ່າມວນນ້ຳເຊບັ້ງຫຽນໄດ້ໄຫຼລົ້ນຕະລິ່ງ ແລະ ເຂົ້າຖ້ວມເຮືອນຊານຂອງພີ່ນ້ອງປະຊາຊົນແລ້ວ. ໃນຂະນະດຽວກັນ, ເສັ້ນທາງຍົກລະດັບໃໝ່ ເສັ້ນທາງເຂົ້າຫາບ້ານລະຫານ້ຳ ເຊິ່ງໄດ້ຍົກລະດັບສູງຂຶ້ນເກືອບ 2 ແມັດ ກໍຍັງຖືກນ້ຳໄຫຼລັດຂ້າມທາງແລ້ວລຽບຮ້ອຍ ທ່ານຜູ້ຊົມ, ເຊິ່ງສົ່ງຜົນໃຫ້ລົດທຸກຊະນິດບໍ່ສາມາດແລ່ນຜ່ານໄດ້ ແລະ ການສັນຈອນເຂົ້າອອກບາງພື້ນທີ່ເລີ່ມປະສົບກັບຄວາມລຳບາກ. ແລະ ພ້ອມດຽວກັນນີ້ ທ່ານຜູ້ຊົມ, ຕາມການລາຍງານໃນເຊົ້າຂອງເວລາ 6 ໂມງເຊົ້າເນາະ, ທາງ 6 ໂມງເຊົ້າຂອງມື້ວັນທີ 21 ນີ້ເນາະ, ລະດັບນ້ຳເຊບັ້ງຫຽນວັດແທກໄດ້ນີ້ແມ່ນ 16 ແມັດ 70 ຊັງຕີແມັດ ແລະ ກໍຍັງມີແນວໂນ້ມທີ່ຈະເພີ່ມສູງຂຶ້ນຕື່ມອີກຕໍ່ໄປ. ສະຖານະການດັ່ງກ່າວນີ້ຈຶ່ງຂໍໃຫ້ບັນດາພໍ່ແມ່ປະຊາຊົນທີ່ຢູ່ລຽບຕາມນ້ຳເຊບັ້ງຫຽນ ແລະ ກໍພື້ນທີ່ຕ່ຳ ພ້ອມກັນລະມັດລະວັງ ແລະ ກໍຕິດຕາມຂ່າວສານ ພ້ອມທັງການແຈ້ງເຕືອນຢ່າງເປັນທາງການຈາກທາງການນີ້ ພ້ອມທັງຍົກຍ້າຍຄົນ ເອີ້ນວ່າກະກຽມຍົກຍ້າຍຄົນ ຫຼືວ່າສັດ ລວມໄປເຖິງສິ່ງຂອງທີ່ມີຄ່ານັ້ນໄປໄວ້ບ່ອນທີ່ປອດໄພ. ສະຖານະການນັ້ນ ໝາຍວ່າຈະຕ້ອງເຝົ້າລະວັງຢ່າງໃກ້ຊິດ ເນື່ອງຈາກວ່າລະດັບນ້ຳນັ້ນຍັງມີແນວໂນ້ມທີ່ຈະເພີ່ມຂຶ້ນສູງຕື່ມອີກ. ແລະ ພ້ອມດຽວກັນນີ້ ທ່ານຜູ້ຊົມ, ທາງຄະນະນຳຂອງທາງເມືອງສອງຄອນ ເພິ່ນກໍໄດ້ລົງໄປຕິດຕາມຊ່ວຍເຫຼືອພໍ່ແມ່ປະຊາຊົນທີ່ຖືກຜົນກະທົບຈາກສະພາບນ້ຳຖ້ວມ. ໂດຍໃນເຊົ້າຂອງມື້ວັນທີ 21 ສິງຫາ 2026 ນີ້, ທ່ານ ຄຳຝັນ ອິນທະວົງ ປະທານຄະນະກຳມະການປົກຄອງຂອງເມືອງສອງຄອນ ພ້ອມດ້ວຍຄະນະນຳຂອງເມືອງ ແລະ ຄະນະກຳມະການຄຸ້ມຄອງໄພພິບັດເມືອງ ກໍໄດ້ລົງໄປພື້ນທີ່ເຂດລະຫານ້ຳ ແລະ ກໍເຂດສອງຄອນ ເພື່ອຕິດຕາມກວດກາສະພາບນ້ຳຖ້ວມ ພ້ອມທັງຮັບຮູ້ສະພາບການ ແລະ ຜົນກະທົບຕໍ່ກັບປະຊາຊົນທີ່ຢູ່ໃນເຂດພື້ນທີ່ດັ່ງກ່າວນີ້. ໃນການລົງພື້ນທີ່ເຂດສອງຄອນ, ຄະນະໄດ້ເດີນທາງດ້ວຍເຮືອຂ້າມລຳນ້ຳເຊບັງຫຽມ ເພື່ອເຂົ້າໄປເຖິງຈຸດທີ່ໄດ້ຮັບຜົນກະທົບຈາກນ້ຳຖ້ວມ. ພ້ອມນີ້ຍັງໄດ້ຢ້ຽມຢາມ, ພົບປະ ແລະ ໃຫ້ກຳລັງໃຈແກ່ປະຊາຊົນທີ່ກຳລັງປະສົບກັບໄພນ້ຳຖ້ວມໃນຄັ້ງນີ້, ໂດຍໄດ້ສອບຖາມຊີວິດການເປັນຢູ່, ຄວາມຕ້ອງການ ແລະ ບັນຫາອຸປະສັກຕ່າງໆຂອງປະຊາຊົນ, ພ້ອມທັງໄດ້ນຳເອົານ້ຳດື່ມ ແລະ ເຄື່ອງອຸປະໂພກບໍລິໂພກຈຳນວນໜຶ່ງ ໄປມອບໃຫ້ເພື່ອບັນເທົາທຸກຊ່ວຍເຫຼືອໃນເບື້ອງຕົ້ນ. ການລົງພື້ນທີ່ໃນຄັ້ງນີ້ສະແດງເຖິງຄວາມເອົາໃຈໃສ່ຂອງການນຳເມືອງ ແລະ ຄະນະຄຸ້ມຄອງໄພພິບັດ ໃນການຕິດຕາມສະພາບການຢ່າງໃກ້ຊິດ, ກຽມພ້ອມຮັບມືກັບສະຖານະການ ແລະ ໃຫ້ການຊ່ວຍເຫຼືອປະຊາຊົນຢ່າງທັນເວລາ ເພື່ອຫຼຸດຜ່ອນຜົນກະທົບຈາກໄພນ້ຳຖ້ວມ. ທ່ານຜູ້ຊົມ, ນອກຈາກນັ້ນ, ປະຊາຊົນຈຳນວນ 507 ຫຼັງຄາເຮືອນຢູ່ທີ່ເມືອງຊົນນະບູລີ ກໍໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມເຊັ່ນດຽວກັນ. ໃນລະຫວ່າງວັນທີ 18 ຫາ 21 ສິງຫາ 2026 ທີ່ຜ່ານມາ, ທ່ານຜູ້ຊົມ, ເນື່ອງຈາກສະພາບຝົນຕົກໜັກຫຼາຍວັນຕິດຕໍ່ກັນ ບວກກັບແມ່ນ້ຳເຊຊັງຊ້ອຍ ແລະ ແມ່ນ້ຳເຊບັງຫຽມເພີ່ມຂຶ້ນສູງຢ່າງໄວວາ, ຈຶ່ງເຮັດໃຫ້ມີນ້ຳໄຫຼເຂົ້າເຮືອນຊານບ້ານຊ່ອງ, ຖະໜົນຫົນທາງ, ໄຮ່ນາ, ຮົ້ວສວນຂອງພໍ່ແມ່ປະຊາຊົນໃນເຂດພື້ນທີ່ຕ່ຳ, ໂດຍສະເພາະປະຊາຊົນທີ່ອາໄສຢູ່ຕາມລຽບແຄມນ້ຳເຊຊັງຊ້ອຍ ແລະ ເຊບັງຫຽມ ໄດ້ຮັບຜົນກະທົບຈາກໄພພິບັດດັ່ງກ່າວ, ເຊິ່ງຄະນະນຳຂັ້ນບ້ານ ແລະ ອົງການປົກຄອງຕາແສງ, ອົງການປົກຄອງບ້ານ ແລະ ພາກສ່ວນທີ່ກ່ຽວຂ້ອງ ກໍໄດ້ຮີບຮ້ອນລົງຕິດຕາມສະພາບການດັ່ງກ່າວຢ່າງໃກ້ຊິດ, ພ້ອມທັງໄດ້ປະສານສົມທົບກັບກຳລັງອາສາສະໝັກຊາວໜຸ່ມຕະລຸມບອນ, ປກສ, ປກສ ແລະ ຫ້ອງການອ້ອມຂ້າງເມືອງ ນຳກຳລັງລົງຊ່ວຍເຫຼືອປະຊາຊົນຍົກຍ້າຍເຄື່ອງຂອງ, ພາຫະນະ, ວັດຖຸ, ສັດລ້ຽງ ໄປບ່ອນທີ່ໄດ້ຮັບຄວາມປອດໄພຢ່າງໄວວາ ແລະ ຈັດຕັ້ງກຳລັງພົນພາຫະນະ ເພື່ອຕິດຕາມສະພາບການລະດັບນ້ຳຢ່າງໃກ້ຊິດຕະຫຼອດ 24 ຊົ່ວໂມງ. ເຈົ້າ ແລະ ພ້ອມດຽວກັນນີ້ກໍໄດ້ມີການອອກແຈ້ງການໃຫ້ກັບບັນດາພໍ່ແມ່ປະຊາຊົນພາຍໃນບ້ານທີ່ຢູ່ໃນຂອບເຂດພື້ນທີ່ທີ່ມີຄວາມສ່ຽງນີ້ ໃຫ້ເອົາໃຈໃສ່ໃນການເຝົ້າລະວັງຕິດຕາມລະດັບນ້ຳ ແລະ ກໍໃຫ້ມີການຍົກຍ້າຍສິ່ງຂອງ, ພາຫະນະ, ສັດລ້ຽງອື່ນໆ ໃຫ້ໄປໄວ້ບ່ອນທີ່ປອດໄພ, ກຽມພ້ອມຮັບມືເຕັມທີ່ກັບໄພພິບັດໃນຄັ້ງນີ້ ເພື່ອບໍ່ໃຫ້ເກີດມີຜົນເສຍຫາຍຫຼາຍ. ມາຮອດປັດຈຸບັນນີ້ ໃນທົ່ວເມືອງຊົນນະບູລີນີ້ມີທັງໝົດແມ່ນຫ້າບ້ານທີ່ໄດ້ຮັບຜົນກະທົບຈາກສະພາບນ້ຳຖ້ວມ. ໃນນັ້ນກໍປະກອບມີບ້ານທ່າຄຳເຫຼື້ອມ, ກອງປະທຸມວັນ, ບ້ານດອນຍາໂນງ, ບ້ານໂຄກຫົວຊ້າງ ແລະ ບ້ານເມືອງໂຮງ, ລວມທັງໝົດມີ 507 ຫຼັງຄາເຮືອນ, ມີ 602 ຄອບຄົວ, ມີພົນລະເມືອງແມ່ນ 2,910 ຄົນ ທີ່ໄດ້ຮັບຜົນກະທົບຈາກເຫດການນ້ຳຖ້ວມໃນເທື່ອນີ້. ທ່ານຜູ້ຊົມ, ເຮົາມາເບິ່ງທີ່ ເວົ້າເຖິງວ່າເລື່ອງຂອງລະເບີດທີ່ຍັງຕົກຄ້າງຕັ້ງແຕ່ປາງສົງຄາມ ທີ່ຍັງຕົກຄ້າງຢູ່ຜືນແຜ່ນດິນລາວຂອງພວກເຮົານີ້ ແມ່ນຍັງມີຈຳນວນມະຫາສານ ແລະ ໃນແຕ່ລະປີໜ່ວຍງານທີ່ກວດກູ້ ເກັບກູ້ລະເບີດທີ່ບໍ່ທັນແຕກທີ່ຍັງຕົກຄ້າງນີ້ ກໍໄດ້ເຮັດວຽກໜັກພໍສົມຄວນ. ແຕ່ວ່າໃນຂະນະດຽວກັນ ເຖິງແມ່ນວ່າຈະເຮັດວຽກໜັກເທົ່າໃດເນາະ, ບັນດາລູກລະເບີດດັ່ງກ່າວນີ້ກໍຍັງບໍ່ທັນສາມາດເກັບກູ້ໄດ້ທັງໝົດ. ໃນແຕ່ລະປີຍັງມີຜູ້ທີ່ໄດ້ຮັບບາດເຈັບ ແລະ ມີຜູ້ທີ່ໄດ້ຮັບຜົນກະທົບ, ໂດຍສະເພາະກໍແມ່ນມີເຖິງຂັ້ນວ່າມີຜູ້ເສຍຊີວິດໃນແຕ່ລະປີ, ເອີ້ນວ່າ ເຈົ້າ ມີທຸກໆປີເລີຍ. ພ້ອມດຽວກັນນັ້ນ ເລື່ອງຂອງການທຳມາຫາກິນຂອງພໍ່ແມ່ປະຊາຊົນ ເນື້ອທີ່ທຳການຜະລິດນີ້ກໍແມ່ນຍັງໄດ້ຮັບຜົນກະທົບຢູ່ເນາະ. ອັນນີ້ເປັນມາເບິ່ງທີ່ເຫດຜົນ ທ່ານຜູ້ຊົມ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂອງພວກເຮົານີ້ເປັນປະເທດໜຶ່ງໃນບັນດາປະເທດທີ່ໄດ້ປະສົບກັບຜົນກະທົບຈາກລະເບີດລູກຫວ່ານທີ່ຍັງຕົກຄ້າງຈາກສົງຄາມໃນອະດີດຫຼາຍສິບປີທີ່ຜ່ານມາ. ລະເບີດທີ່ຍັງບໍ່ທັນແຕກທີ່ຍັງຕົກຄ້າງນີ້ ມັນໄດ້ສ້າງຄວາມສູນເສຍໃຫ້ແກ່ພໍ່ແມ່ປະຊາຊົນ ແລະ ກໍເປັນອຸປະສັກຕໍ່ກັບການນຳໃຊ້ທີ່ດິນ ລວມໄປເຖິງການພັດທະນາ. ດ້ວຍເຫດຜົນທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າຮ່ວມໃນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານ. ຈາກຂໍ້ມູນກໍຄືສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກ່ຽວກັບສົນທິສັນຍາຫ້າມລະເບີດລູກຫວ່ານໃນໄລຍະແຕ່ປີ 1964 ເຖິງປີ 1973 ມີລະເບີດຫຼາຍກວ່າ 2 ລ້ານໂຕນທີ່ຖືກຖິ້ມລົງໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂອງພວກເຮົາ. ໃນນັ້ນມີລະເບີດລູກຫວ່ານປະມານ 270 ລ້ານລູກ ແລະ ກໍຄາດວ່າຈະມີເຖິງ 80 ລ້ານລູກທີ່ຍັງຕົກຄ້າງຫຼົງເຫຼືອຢູ່ຈາກປາງສົງຄາມ ພາຍຫຼັງທີ່ມີສົງຄາມສິ້ນສຸດລົງ. ມໍລະດົກ ທ່ານຜູ້ຊົມ, ມໍລະດົກລະເບີດຈາກສົງຄາມໄດ້ກະຈາຍຢູ່ໃນຫຼາຍພື້ນທີ່ຂອງລາວ. ຕາມຂໍ້ມູນ, ບັນດາເມືອງທີ່ທຸກຍາກທີ່ສຸດແມ່ນໄດ້ຮັບຜົນກະທົບຢ່າງໜັກໜ່ວງຈາກລະເບີດບໍ່ທັນແຕກທີ່ຕົກຄ້າງຢູ່ລາວ. ສິ່ງນີ້ບໍ່ພຽງແຕ່ສ້າງຄວາມອັນຕະລາຍຕໍ່ຊີວິດ ແລະ ຊັບສິນຂອງປະຊາຊົນ, ແຕ່ຍັງຈຳກັດການໃຊ້ທີ່ດິນເພື່ອການກະສິກຳ, ໂຮງຮຽນ ແລະ ການພັດທະນາ. ເພື່ອຫຼຸດຜ່ອນມໍລະດົກລະເບີດບໍ່ທັນແຕກຈາກສົງຄາມ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສືບຕໍ່ການກວດຄົ້ນ ແລະ ເກັບກູ້ລະເບີດຕົກຄ້າງ, ພ້ອມກັບການໃຫ້ຄວາມຮູ້ດ້ານຄວາມສ່ຽງແກ່ປະຊາຊົນ. ແລະ ພ້ອມດຽວກັນນີ້ ທ່ານຜູ້ຊົມ ເບິ່ງແລ້ວໃນໄລຍະລະຫວ່າງແຕ່ປີ 2023 ເຖິງ 2024 ນີ້ ໄດ້ມີການກວດກູ້ລະເບີດໃນເນື້ອທີ່ແມ່ນຫຼາຍກວ່າ 12,000 ເຮັກຕາ ແລະ ກໍສາມາດມີການສຳຫຼວດພື້ນທີ່ທີ່ມີຄວາມປອດໄພໃຫ້ກັບບັນດາພໍ່ແມ່ປະຊາຊົນ ນຳພື້ນທີ່ນີ້ໄປໃຊ້ເຂົ້າໃນການຜະລິດ. ສ່ວນວ່າການເກັບກູ້ລະເບີດທີ່ບໍ່ທັນແຕກນັ້ນ ບໍ່ພຽງແຕ່ເປັນການເກັບກູ້ພື້ນທີ່ນາເທົ່ານັ້ນ, ແຕ່ວ່າມັນຍັງແມ່ນການຟື້ນຟູສິດທິໃນການດຳລົງຊີວິດຢ່າງປອດໄພ ແລະ ກໍທວງຄືນໂອກາດໃນການພັດທະນາ. ດັ່ງນັ້ນ, ການດຳເນີນງານຕາມສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານ ຈຶ່ງມີຄວາມໝາຍສຳຄັນເປັນຢ່າງຍິ່ງ ກ່ຽວກັບການກຳຈັດລະເບີດທີ່ຍັງຕົກຄ້າງຢູ່ ແລະ ນີ້ກໍແມ່ນເປັນການຄືນຄວາມປອດໄພ, ຄືນພື້ນທີ່ດິນ ແລະ ກໍຄືນໂອກາດໃຫ້ແກ່ປະຊາຊົນໄດ້ມີການພັດທະນາ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ມຸ່ງໝັ້ນທີ່ຈະສືບຕໍ່ໃນການກວດຄົ້ນ ແລະ ກໍເກັບກູ້ລະເບີດ ຄວບຄູ່ກັບການຟື້ນຟູພື້ນທີ່ ເພື່ອສ້າງຊຸມຊົນທີ່ມີຄວາມປອດໄພ ແລະ ກໍສ້າງໂອກາດໃໝ່ໆໃຫ້ແກ່ການພັດທະນາ. ເລຂາພັກແຂວງ, ປະທານສະພາປະຊາຊົນແຂວງສະຫວັນນະເຂດ ລົງຕິດຕາມສະພາບນ້ຳຖ້ວມຢູ່ທີ່ເມືອງພີນ. ຕອນບ່າຍວັນທີ 19 ສິງຫາ 2026 ທ່ານ ບຸນໂຈມ ບຸນປະເສີດ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງສະຫວັນນະເຂດ ພ້ອມການນຳພະແນກການກົມກອງອ້ອມຂ້າງ ໄດ້ລົງເຄື່ອນໄຫວຕິດຕາມກວດກາພື້ນທີ່ທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມຢູ່ເມືອງພີນ. ໃນເບື້ອງຕົ້ນແມ່ນໄດ້ໄປຢ້ຽມຢາມເບິ່ງຈຸດທີ່ມີນ້ຳຖ້ວມລັດເສັ້ນທາງທີ່ບ້ານກ້ອຍ, ເຊິ່ງປະຊາຊົນໃນບາງຈຸດຂອງບ້ານແມ່ນບໍ່ສາມາດທ່ຽວທາງໄປມາໄດ້. ພາຍໃນບ້ານກ້ອຍກໍໄດ້ມີຈຸດກຳນົດພື້ນທີ່ພັກເຊົາຊົ່ວຄາວຢູ່ທີ່ຈຸດໂຮງຮຽນປະຖົມຂອງບ້ານ ເພື່ອຮອງຮັບປະຊາຊົນຜູ້ທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມໃນຄັ້ງນີ້. ຈາກນັ້ນທ່ານ ບຸນໂຈມ ບຸນປະເສີດ ພ້ອມຄະນະຍັງໄດ້ເດີນທາງໄປຕິດຕາມ ແລະ ກວດກາເບິ່ງລະດັບນ້ຳຕາມຈຸດທີ່ມີນ້ຳຖ້ວມ ແລະ ໄຫຼເຂົ້າບ້ານເຮືອນຂອງປະຊາຊົນບ້ານພີນ ທີ່ໄດ້ຮັບຜົນກະທົບຈາກສາຍນ້ຳເຊໂຈນ ໄຫຼຊຸເຂົ້າເຮືອນຊານບ້ານຊ່ອງຂອງປະຊາຊົນ, ພ້ອມທັງແນະນຳພາກສ່ວນຢູ່ທ້ອງຖິ່ນໃຫ້ເຝົ້າລະວັງຢ່າງໃກ້ຊິດ ແລະ ກຽມພ້ອມໃນການຊ່ວຍເຫຼືອ ແລະ ເຄື່ອນຍ້າຍປະຊາຊົນ, ວັດຖຸສິ່ງຂອງ ແລະ ຊັບສິນມີຄ່າໄປຢູ່ບ່ອນທີ່ປອດໄພ. ໃນໂອກາດລົງໄປຕິດຕາມ ແລະ ກວດກາສະພາບນ້ຳຖ້ວມຢູ່ເມືອງພີນໃນຄັ້ງນີ້, ທ່ານ ບຸນໂຈມ ບຸນປະເສີດ ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ ພ້ອມດ້ວຍຄະນະ ຍັງໄດ້ມອບເຄື່ອງຊ່ວຍເຫຼືອບັນເທົາທຸກ ປະເພດເຄື່ອງອຸປະໂພກບໍລິໂພກ ໃຫ້ແກ່ການນຳຂອງເມືອງພີນ ເພື່ອນຳໄປມອບຕໍ່ໃຫ້ກັບພໍ່ແມ່ປະຊາຊົນ ຜູ້ທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມຢູ່ບັນດາບ້ານຕ່າງໆຢ່າງທົ່ວເຖິງ. ແຂວງສະຫວັນນະເຂດໄດ້ມີການປະກາດຕາແສງດົງເຫັນຂອງເມືອງອາດສະພັງທອງ ເປັນຕາແສງທຳອິດຂອງເມືອງ, ໂດຍມີ 11 ບ້ານທີ່ຂຶ້ນກັບ. ທ່ານປະລິນຍາເອກ ສຸດສົມພອນ ອະໂນໄທ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງອາດສະພັງທອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງອາດສະພັງທອງ ກ່າວຕ້ອນຮັບແຂກວ່າ ຕາແສງດົງເຫັນຕັ້ງຢູ່ໃນຕົວເມືອງອາດສະພັງທອງ, ມີເສັ້ນທາງເລກ 9 ຜ່ານ, ມີ 11 ບ້ານຂຶ້ນກັບ. ການປະກາດຕາແສງຄັ້ງນີ້ແມ່ນການປະຕິບັດແນວທາງນະໂຍບາຍອັນຖືກຕ້ອງຂອງພັກລັດໃນໄລຍະໃໝ່, ປະຕິບັດຕາມລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ກົດໝາຍການປົກຄອງທ້ອງຖິ່ນ ແລະ ບັນດາມະຕິຄຳສັ່ງຈາກຂັ້ນເທິງ. ພາຍຫຼັງການປະກາດຕາແສງໃນຄັ້ງນີ້, ຄະນະພັກ, ຄະນະກຳມະການປົກຄອງເມືອງ, ຄະນະກຳມະການປົກຄອງຕາແສງ ຈະໄດ້ສົມທົບປະສານພົວພັນກັບອົງການຈັດຕັ້ງພັກລັດ ເພື່ອປະຕິບັດໜ້າທີ່ຕາມພາລະບົດບາດຂອງຕາແສງ ໂດຍພື້ນຖານຕາມກົດໝາຍ ແລະ ລະບຽບການຕ່າງໆໃນການປົກຄອງການພັດທະນາ. ທ່ານ ເນດຄຳ ສຸດທະລັກ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງອາດສະພັງທອງ ລາຍງານການກະກຽມຄວາມພ້ອມຮອບດ້ານໃນການປະກາດຕາແສງດົງເຫັນ, ເຊິ່ງນອນໃນສີ່ຕາແສງຂອງເມືອງ ມີສຳນັກງານຕັ້ງຢູ່ບ້ານຕະບອງເພັດ, ມີເນື້ອທີ່ 15,231 ເຮັກຕາ, ມີ 11 ບ້ານຂຶ້ນກັບ, ລວມມີບ້ານດົງເຫັນ, ໜອງປາກຊ່ອງ, ຕະບອງເພັດ, ນາສະຫວ່າງ, ດອນປ່າໄລ່, ສະພັງແກ້ວ, ສາມັກຄີໄຊ, ໜອງໃສ, ປ່າໄລ່, ໂພນງອຍ ແລະ ບ້ານດົງກິໂລ, ມີພົນລະເມືອງ 14,219 ຄົນ, ຍິງ 7,093 ຄົນ, ມີ 2,282 ຄອບຄົວ, 2,665 ຫຼັງຄາເຮືອນ, ປະກອບມີສອງເຜົ່າຄື ເຜົ່າລາວກວມ 75 ສ່ວນຮ້ອຍ ແລະ ເຜົ່າມັງກອງ 25 ສ່ວນຮ້ອຍ, ປະຊາຊົນ 80 ສ່ວນຮ້ອຍ ເຮັດການຜະລິດກະສິກຳ 10 ສ່ວນຮ້ອຍ ເຮັດອາຊີບຄ້າຂາຍ ແລະ ອີກ 10 ສ່ວນຮ້ອຍ ອາຊີບພະນັກງານ. ຕາແສງດົງເຫັນ ມີພະນັກງານ 13 ທ່ານ, ຍິງສອງທ່ານ, ພະນັກງານລັດຖະກອນສີ່ທ່ານ, ຍິງສອງທ່ານ, ທະຫານສາມທ່ານ, ຕຳຫຼວດໜຶ່ງທ່ານ, ເລຂາໜ່ວຍພັກຊ່ວຍວຽກຕາແສງຫ້າທ່ານ. ຕາແສງດົງເຫັນ ແມ່ນອົງຄະນະພັກຮາກຖານໜຶ່ງ, ປະກອບມີ 11 ໜ່ວຍພັກຂຶ້ນກັບ, ມີສະມາຊິກພັກທັງໝົດ 202 ສະຫາຍ, ຍິງ 66 ສະຫາຍ. ໃນພິທີໄດ້ຜ່ານຂໍ້ຕົກລົງໃນການປະກອບບຸກຄະລາກອນກົງຈັກຂອງຕາແສງ, ເຊິ່ງຄະນະກຳມະການປົກຄອງແຂວງຕົກລົງແຕ່ງຕັ້ງທ່ານ ຫົງສາຄຳ ສານທະຈັກ ເປັນເລຂາອົງຄະນະພັກຮາກຖານຕາແສງ, ທັງເປັນປະທານຄະນະກຳມະການປົກຄອງຕາແສງດົງເຫັນ, ທ່ານພັນໂທ ສີໄຮ ໃບບົວທອງ ເປັນຮອງເລຂາ ທັງເປັນຮອງປະທານຄະນະກຳມະການປົກຄອງຕາແສງ, ທ່ານນາງ ສີຄູນ ແວວມະນີ ເປັນຮອງປະທານຄະນະກຳມະການປົກຄອງຕາແສງ, ທ່ານນາງ ບຸນຍັງ ສາຍສຳພັນ ແລະ ທ່ານ ວຸນປະສົງ ດວງປັນຍາ ເປັນກຳມະການຄະນະພັກ, ມອບມະຕິຕົກລົງໂດຍທ່ານນາງ ດາວອນ ໄຊສຸລຽນ. ພ້ອມນີ້ກໍໄດ້ມອບມະຕິສ້າງຕັ້ງຕາແສງດົງເຫັນ ພ້ອມກາປະທັບ ທັງວຽກພັກ ແລະ ວຽກລັດ ໃຫ້ເລຂາພັກເມືອງ ແລະ ປະທານຄະນະກຳມະການປົກຄອງເມືອງ ພ້ອມເງິນຊຸກຍູ້ 90 ລ້ານກີບ. ໃນໂອກາດດຽວກັນ, ເນື່ອງຈາກໄລຍະນີ້ເກີດມີຝົນຕົກຕິດຕໍ່ກັນຫຼາຍວັນ, ຫຼາຍບ້ານຂອງເມືອງອາດສະພັງທອງກໍໄດ້ຮັບຜົນກະທົບ, ທາງການນຳແຂວງກໍໄດ້ມອບເຄື່ອງອຸປະໂພກບໍລິໂພກ ແລະ ເງິນສົດ 50 ລ້ານກີບໃຫ້ເມືອງ ເພື່ອນຳໄປແຈກຢາຍພິເສດ. ທາງການນຳແຂວງກໍໄດ້ມອບໃຫ້ຄອບຄົວຜູ້ເສຍຊີວິດເພດຊາຍໜຶ່ງຄົນ, ປະຊາຊົນບ້ານດົງເຫັນຈົມນ້ຳເສຍຊີວິດ. ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ພົບປະຢ້ຽມຢາມພະນັກງານຫຼັກແຫຼ່ງເມືອງນາໝໍ້ ແຂວງອຸດົມໄຊ. ໃນໂອກາດນີ້, ທ່ານ ຄຳຈັນ ເລົ່າຈືແບ້ງ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງນາໝໍ້ ໄດ້ຂຶ້ນລາຍງານສະພາບຈຸດພິເສດຂອງເມືອງນາໝໍ້, ສະພາບທີ່ຕັ້ງພູມສັນຖານ, ບັນດາທ່າແຮງເສດຖະກິດ, ການລົງທຶນ, ວັດທະນະທຳ ແລະ ວຽກງານການເມືອງ, ນຳສະເໜີບາງບັນຫາທີ່ຍັງຄ້າງຄາໃນການຈັດຕັ້ງປະຕິບັດພາຍໃນເມືອງນາໝໍ້ ໃຫ້ທ່ານຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດໄດ້ຮັບຮູ້. ໃນໂອກາດດຽວກັນນີ້, ທ່ານຮອງສາດສະດາຈານ ປະລິນຍາເອກ ດາວສະຫວັນ ເຄືອມີໄຊ ກຳມະການສຳຮອງສູນກາງພັກ, ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ກໍໄດ້ໃຫ້ກຽດກ່າວພົບປະແລກປ່ຽນໂອ້ລົມຕໍ່ພະນັກງານຫຼັກແຫຼ່ງເມືອງນາໝໍ້. ກ່ອນອື່ນໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານຂອງເມືອງ, ໄດ້ຍົກສະພາບການປ່ຽນແປງຂອງໂລກພາກພື້ນສາກົນ ແລະ ສະພາບການປ່ຽນແປງພາຍໃນປະເທດເຮົາດ້ານເສດຖະກິດໃນປັດຈຸບັນ, ສິ່ງທ້າທາຍຕ່າງໆ ໃຫ້ພະນັກງານໄດ້ຮັບຮູ້. ທ່ານຍັງໄດ້ເນັ້ນໜັກໃຫ້ສືບຕໍ່ເຮັດໜ້າທີ່ເຊື່ອມຊຶມການເມືອງແນວຄິດໃຫ້ພະນັກງານ, ສະມາຊິກພັກ ແລະ ພໍ່ແມ່ປະຊາຊົນບັນດາເຜົ່າ ໃຫ້ມີຄວາມເຂົ້າໃຈເລິກເຊິ່ງ ໂດຍໃຊ້ຫຼາຍຮູບການ, ຫຼາຍຮູບແບບ, ເຊື່ອມຊຶມໃຫ້ສອດຄ່ອງຕາມສະພາບຕົວຈິງ, ຖືກຕາມຂົງເຂດວຽກງານ. ພ້ອມກັນນຳເອົາແນວທາງນະໂຍບາຍຂອງພັກລັດເຜີຍແຜ່ ແລະ ແນະນຳໃຫ້ກົມກອງປະຊາຊົນຢ່າງລະອຽດກວ່າເກົ່າ, ປັບປຸງວິທີເຮັດວຽກ, ວິທີນຳພາ, ບໍລິຫານວຽກງານໃຫ້ສອດຄ່ອງກັບສະພາບການປ່ຽນແປງໃໝ່ໃນໄລຍະໃໝ່, ຕາມມະຕິຕ່າງໆວາງອອກ, ກວດກາຕິດຕາມ, ຮັບຜິດຊອບ, ກຳໃຫ້ໄດ້ພາລະບົດບາດໜ້າທີ່ລະອຽດ, ຍຶດໝັ້ນຖືກຕາມແນວທາງນະໂຍບາຍວາງອອກໃຫ້ໜັກແໜ້ນ, ຊຸກຍູ້ວຽກງານຮາກຖານຕາແສງບ້ານໃຫ້ຖືກຕ້ອງສອດຄ່ອງກັບສະພາບຕົວຈິງ ແລະ ມີຄວາມເຂັ້ມແຂງຂຶ້ນກວ່າເກົ່າ, ເພື່ອເຮັດໃຫ້ວຽກງານຮອບດ້ານຂອງເມືອງໄດ້ຮັບການພັດທະນາເທື່ອລະກ້າວ. ພິທີມອບຮັບປ້າຍກາໝາຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ຫຼື ສິນຄ້າໂອດອບ ໃຫ້ກັບທາງເມືອງແປກ ແຂວງຊຽງຂວາງ. ໃນພິທີ ຄະນະຮັບຜິດຊອບໄດ້ຜ່ານຂໍ້ຕົກລົງຂອງກະຊວງອຸດສາຫະກຳ ແລະ ການຄ້າ, ກົມສົ່ງເສີມວິສາຫະກິດ, ຈຸລະວິສາຫະກິດຂະໜາດນ້ອຍ, ຂະໜາດກາງ MSME ເລກທີ 632 ອດ ລົງວັນທີ 17 ທັນວາ 2025 ແລະ ສະບັບເລກທີ 0445, 0447 ແລະ 0448 ອດມ ລົງວັນທີ 18 ມີນາ 2026 ວ່າດ້ວຍການອະນຸມັດໃຫ້ກຳນົດໃຊ້ກາໝາຍ ໜຶ່ງເມືອງໜຶ່ງຜະລິດຕະພັນ ໂອດອບແຫ່ງຊາດ ສຳລັບຜະລິດຕະພັນທີ່ໄດ້ຮັບໃບບຸລິມະສິດນຳໃຊ້ກາໝາຍໂອດອບ. ໃນຄັ້ງນີ້ປະກອບມີສາມຫົວໜ່ວຍວິສາຫະກິດຄື ວິສາຫະກິດສ່ວນບຸກຄົນສະບູບ້ານມອນ ຢາພື້ນເມືອງສະໝຸນໄພ ຕັ້ງຢູ່ບ້ານໂພນສະຫວັນກາງ ເມືອງແປກ ແຂວງຊຽງຂວາງ, ວິສາຫະກິດສ່ວນບຸກຄົນ ນາງດວງມາລາ ທໍ່ ປຸງແຕ່ງຊາພູສັນ ຜະລິດເຄື່ອງດື່ມ, ນ້ຳດື່ມ, ຢາພື້ນເມືອງ ຕັ້ງຢູ່ບ້ານສີໂພນໄຊ ເມືອງແປກ ແຂວງຊຽງຂວາງ, ສະຫະກອນຜະລິດຊາເມືອງແປກ ແຂວງຊຽງຂວາງ ຕັ້ງຢູ່ບ້ານໂພນ ເມືອງແປກ ແຂວງຊຽງຂວາງ. ໂອກາດນີ້ ຄະນະປະທານ ແລະ ແຂກທີ່ເຂົ້າຮ່ວມໄດ້ພ້ອມກັນປະກອບຄຳຄິດຄຳເຫັນ ທົບທວນ ແລະ ສະຫຼຸບຜົນການຈັດຕັ້ງປະຕິບັດງານສົ່ງເສີມ ແລະ ປະເມີນຄຸນນະພາບຜະລິດຕະພັນສິນຄ້າໂອດອບປະຈຳປີ 2025 ພ້ອມທັງວາງທິດທາງແຜນການກິດຈະກຳ ແລະ ແຜນການສືບຕໍ່ໃນໄລຍະປີ 2026. ຜ່ານການປະເມີນ ແລະ ຈັດຕັ້ງປະຕິບັດຜະລິດຕະພັນໃນທົ່ວເມືອງແປກ ປັດຈຸບັນມີຜະລິດຕະພັນສິນຄ້າທີ່ໄດ້ຮັບກາໝາຍໂອດອບແຫ່ງຊາດ ລວມທັງໝົດມີ 13 ປະເພດ, 13 ຫົວໜ່ວຍ, ປະກອບມີ 10 ຫົວໜ່ວຍຜະລິດຕະພັນຜະລິດ ແລະ ສາມຫົວໜ່ວຍຜະລິດຕະພັນບໍລິການ. ການມອບໃບບຸລິມະສິດໂອດອບໃນຄັ້ງນີ້ ເປັນການຢັ້ງຢືນເຖິງຄຸນນະພາບມາດຕະຖານ ແລະ ເປັນການສົ່ງເສີມພູມປັນຍາທ້ອງຖິ່ນ ເພື່ອຍົກລະດັບຜະລິດຕະພັນໃຫ້ສາມາດຂະຫຍາຍຕະຫຼາດ, ວາງຈຳໜ່າຍໄດ້ທັງພາຍໃນ ແລະ ຕ່າງປະເທດ, ສ້າງອາຊີບ ແລະ ລາຍຮັບທີ່ໝັ້ນຄົງໃຫ້ກັບປະຊາຊົນໃນທ້ອງຖິ່ນຢ່າງຍືນຍົງ. ທ່ານຜູ້ຊົມ, ປະທານມູນນິທິຍ່າຫຼານໄດ້ມອບເງິນສົດ ແລະ ເຄື່ອງອຸປະໂພກບໍລິໂພກຈຳນວນໜຶ່ງໃຫ້ແກ່ຜູ້ທີ່ປະສົບໄພນ້ຳຖ້ວມຢູ່ທີ່ແຂວງຫຼວງນ້ຳທາ. ເພື່ອເຫັນໄດ້ເຖິງຄວາມສຳຄັນຂອງປະຊາຊົນຊາວແຂວງຫຼວງນ້ຳທາ, ເວົ້າລວມ, ເວົ້າສະເພາະປະຊາຊົນສອງບ້ານຄື ບ້ານນ້ຳດີ ແລະ ບ້ານປ່າປົວະ ຕາແສງທົ່ງອົມ ເມືອງ ແລະ ແຂວງຫຼວງນ້ຳທາ ທີ່ໄດ້ຮັບຜົນກະທົບໄພພິບັດນ້ຳຖ້ວມໃນຄັ້ງວັນທີ 11 ສິງຫາ 2026 ຜ່ານມາ. ມາໃນວັນທີ 19 ສິງຫາ 2026 ທ່ານນາງ ສົມວິໄລວົງ ສຸຂະວົງ ປະທານມູນນິທິຍ່າຫຼານ ພ້ອມດ້ວຍທ່ານ ວຽງສະຫວັດ ສີພັນດອນ ອະດີດເຈົ້າແຂວງແຂວງຫຼວງນ້ຳທາ ແລະ ທີມງານມູນນິທິຍ່າຫຼານ ໄດ້ນຳເອົາເຂົ້າສານມາມອບໃຫ້ປະຊາຊົນບ້ານນ້ຳດີ ແລະ ບ້ານປ່າປົວະ ຈຳນວນ 5 ໂຕນ, ນ້ຳດື່ມ 200 ແພັກ ແລະ ໄຂ່ໄກ່ 120 ແຕະ. ໃນນັ້ນເຂົ້າສານຈຳນວນ 5 ໂຕນ ຈະແບ່ງໃຫ້ປະຊາຊົນບ້ານນ້ຳດີ 3 ໂຕນ, ບ້ານປ່າປົວະ 2 ໂຕນ, ນ້ຳດື່ມຈຳນວນ 200 ແພັກ ບ້ານລະ 100 ແພັກ, ໄຂ່ໄກ່ 120 ແຕະ ບ້ານລະ 60 ແຕະ, ພ້ອມທັງມອບເງິນສົດຈຳນວນ 18 ລ້ານກີບ ໃຫ້ຫົກຄອບຄົວພາຍໃນບ້ານນ້ຳດີທີ່ຖືກຜົນກະທົບໜັກ ຄອບຄົວລະ 3 ລ້ານກີບ. ກ່າວມອບໂດຍປະທານມູນນິທິຍ່າຫຼານ, ຮັບໂດຍປະທານບ້ານ ແລະ ປະຊາຊົນທີ່ໄດ້ຮັບຜົນກະທົບທັງສອງບ້ານ, ໂດຍມີຮອງປະທານຄະນະກຳມະການປົກຄອງແຂວງ, ເມືອງ, ພະແນກການທີ່ກ່ຽວຂ້ອງ, ພ້ອມດ້ວຍປະທານຄະນະຕາແສງເຂົ້າຮ່ວມ. ພ້ອມນັ້ນ, ປະທານມູນນິທິຍ່າຫຼານ ພ້ອມດ້ວຍທ່ານ ວຽງສະຫວັດ ສີພັນດອນ ອະດີດເຈົ້າແຂວງແຂວງຫຼວງນ້ຳທາ ແລະ ທີມງານ ກໍໄດ້ໄປຢ້ຽມຢາມເບິ່ງຈຸດທີ່ໄດ້ຮັບຜົນກະທົບໜັກຢູ່ທີ່ຕາດນ້ຳດີຕື່ມອີກ. ໂຮງໝໍເມືອງໂພນທອງ ແຂວງຈຳປາສັກ ໄດ້ຈັດພິທີມອບຮັບລົດພະຍາບານສຸກເສີນຈຳນວນໜຶ່ງຄັນ ແລະ ເຄື່ອງກວດຄື້ນຄວາມຖີ່ສູງໜຶ່ງເຄື່ອງ ໃຫ້ແກ່ໂຮງໝໍເມືອງໂພນທອງ. ການຊ່ວຍເຫຼືອດັ່ງກ່າວສຳລັບລົດພະຍາບານສຸກເສີນ Ambulance ແມ່ນກະຊວງສາທາລະນະສຸກນຳມາມອບໃຫ້ແກ່ພະແນກສາທາລະນະສຸກແຂວງ ແລະ ພະແນກສາທາລະນະສຸກແຂວງມອບຕໍ່ໃຫ້ໂຮງໝໍເມືອງໂພນທອງ. ສ່ວນເຄື່ອງກວດ Echography ແມ່ນໄດ້ຮັບການປະກອບສ່ວນໃຫ້ການຊ່ວຍເຫຼືອຂອງທ່ານນາງ ອໍລະດີ ທອມສັນ ຈາກໂຄງການປິ່ນປົວສຸຂະພາບເພື່ອປະຊາຊົນຜູ້ດ້ອຍໂອກາດ. ໃນໂອກາດດັ່ງກ່າວ, ຜູ້ເຂົ້າຮ່ວມຍັງໄດ້ຮັບຟັງການລາຍງານສະພາບການຈັດຕັ້ງປະຕິບັດວຽກງານສາທາລະນະສຸກຢູ່ໂຮງໝໍເມືອງໂພນທອງໃນ 7 ເດືອນຕົ້ນປີ 2026 ເຊິ່ງໃນໄລຍະຜ່ານມາ ໂຮງໝໍໄດ້ກວດຄົນເຈັບນອກ 1,418 ຄົນ, ຮັບຄົນເຈັບນອນປິ່ນປົວ 326 ຄົນ, ຊ່ວຍເກີດລູກ 48 ຄົນ ແລະ ສົ່ງຕໍ່ຄົນເຈັບໄປປິ່ນປົວຢູ່ໂຮງໝໍແຂວງ 100 ຄົນ. ທ່ານນາງ ອໍລະດີ ທອມສັນ ໄດ້ໃຫ້ສຳພາດວ່າ ການມອບລົດພະຍາບານສຸກເສີນທີ່ໄດ້ຮັບການຊ່ວຍເຫຼືອຂອງກະຊວງສາທາລະນະສຸກ ກໍຄືພະແນກສາທາລະນະສຸກແຂວງ ແລະ ມອບເຄື່ອງ Echography ທີ່ທ່ານນາງ ອໍລະດີ ທອມສັນ ໃຫ້ການຊ່ວຍເຫຼືອແກ່ໂຮງໝໍເມືອງໂພນທອງໃນຄັ້ງນີ້ ຖືເປັນການປະກອບສ່ວນທີ່ສຳຄັນຂອງທັງພາກລັດ ແລະ ບຸກຄົນທີ່ມີຄວາມເຫັນອົກເຫັນໃຈເພື່ອນມະນຸດດ້ວຍກັນ. ພ້ອມນີ້, ທ່ານນາງ ອໍລະດີ ທອມສັນ ຈຶ່ງເຊີນຊວນທຸກພາກສ່ວນໃນສັງຄົມທີ່ມີເງື່ອນໄຂມາຮ່ວມກັນແບ່ງປັນນ້ຳໃຈເພື່ອຊ່ວຍເຫຼືອຜູ້ດ້ອຍໂອກາດໃນສັງຄົມ. ໂອກາດນີ້, ທ່ານ ດຣ. ບຸນມີ ເຄນພາກຸນ ຫົວໜ້າຫ້ອງການສາທາລະນະສຸກເມືອງໂພນທອງ ໄດ້ສະແດງຄວາມຮູ້ສຶກດີໃຈ ແລະ ຂອບໃຈມາຍັງພັກລັດຂັ້ນເທິງ ກໍຄືຜູ້ສະໜັບສະໜູນ, ພ້ອມທັງໄດ້ເນັ້ນວ່າ ອຸປະກອນທາງການແພດດັ່ງກ່າວ, ໂດຍສະເພາະລົດພະຍາບານສຸກເສີນ, ເຊິ່ງໂຮງໝໍເມືອງບໍ່ເຄີຍມີມາກ່ອນ, ມີຄວາມໝາຍສຳຄັນຫຼາຍ ທີ່ຈະຊ່ວຍຍົກສູງຄຸນນະພາບການແພດ, ການພະຍາບານ, ເຮັດໃຫ້ການນຳສົ່ງຄົນເຈັບສຸກເສີນ ແລະ ການກວດວິນິດໄສໂລກມີຄວາມວ່ອງໄວ, ທັນເວລາ, ຫຼຸດບັນຫາການລໍຖ້າລົດກູ້ໄພ ແລະ ເພີ່ມຄວາມປອດໄພໃຫ້ແກ່ຄົນເຈັບ. ຈົບການລາຍງານຂ່າວເຊົ້າແຕ່ພຽງເທົ່ານີ້ ແລ້ວພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້ ໂຄສົກທັງສອງພ້ອມກັບທີມຂ່າວເຊົ້າ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.